ເຖິງເວລາແມ່ດາເຮັດອີກແລ້ວພີ່ນ້ອງ ເຮັດອີກແລ້ວ ເຮັດອີກແລ້ວ. ມື້ນີ້ບໍ່ມີອີ່ສັງເນາະ ຊິຜັດໄຂ່ໃສ່ຟັກທອງ ຜັດໄຂ່ໃສ່ໝາກອຶບ້ານເຮົາພີ່ນ້ອງ. ເພິ່ນຊື້ມາ ເພິ່ນຈັກຊິເຮັດອີ່ສັງເນາະ ຊິຜັດ ຊື້ມາແບບອັນນີ້ບໍ່ເຮັດກໍວ່າບູດ ກໍວ່າ ເພາະວ່າເພິ່ນພັດບໍ່ມັກເດ້. ຜັດໄປແລ້ວ ພໍເພິ່ນບໍ່ກິນ ເຮົາຊິໝ່ຳເອງເນາະ. ມີຢູທູບ ມີແຕ່ເຮົາຊິໝ່ຳເບິດຫັ້ນແຫຼະ ບໍ່ມີວ່າແນວໃດລາວບໍ່ຊອກ ໃນຢູທູບນີ້ຊອກເບິດ ພີ່ນ້ອງເອີຍ ຊອກໄປ ເຮັດໄປ ຊອກບໍ່ຊອກກໍກິນໄປ ເຮັດໄປ ແລ້ວວຽກໄປເນາະ. ນີ້ຕິ ເພິ່ນຊື້ມາອັນນີ້ ຈະເບິ່ງຕິພີ່ນ້ອງ ຊິເຮັດໃຫ້ກິນ. ຖາມພໍ່ກໍວ່າບໍ່ຢາກ ເພິ່ນຊິມາເຮັດຈັ່ງໃດນີ້ ລາວຊິຜັດກິນເອງ ລາວຊິ ເປັນຈັ່ງຊັ້ນ. ບ້ານເຮົາມີແຕ່ ອໍເນາະ ແກງກໍໄດ້ ແກງກໍໄດ້ ແກງໃສ່ໜໍ່ໄມ້ ບໍ່ຊັ້ນກໍໜຶ້ງແລ້ວ ບ້ານເຮົາ ຕົ້ມຫວານໄປຈັ່ງຊັ້ນ. ໂອ້ຍ ນີ້ເລືອດເພິ່ນກໍໄດ້ແທ້ໆເລີຍ ເກີນ ເຮັດຊັ້ນຕິ ມີວຽກມີງານເຮັດເນາະພີ່ນ້ອງເນາະ ບໍ່ມີອີ່ສັງເຮັດ ປູຫຼາໝາເຫົ່າຄືເຂົາ ກັບເຂົ້າ ໂອ້ຍ ແຕ່ລະມື້ມີແຕ່ສອງຢ່າງກັບເຂົ້າເພິ່ນ ບໍ່ຫຼາຍ ເພາະວ່າຊິເພດນີ້ກໍມາຕຽມໃຫ້ເພິ່ນ ຕຽມເພິ່ນກິນຕິ ເຮົາກິນແດ່ເພິ່ນກິນນຳເນາະພີ່ນ້ອງ. ຢູ່ໄປເຮັດໄປເນາະ. ໄປເຮັດໄປ ຊາມມື້ຊາມຄ່ຳພີ່ນ້ອງເອີຍ. ຊີວິດສັງນີ້ບໍ່ມີຫຍັງ ຊີວິດນີ້ ມີແຕ່ຫາເພື່ອກິນ ກິນເພື່ອຢູ່. ຄົນເຮົານີ້ເກີດມາຈັກແຕ່ມື້ເກີດເນາະພີ່ນ້ອງ ແມ່ນຊິເວົ້າເດີ ຄັນເວົ້າເລື່ອງເຈັບເລື່ອງປ່ວຍເລື່ອງອັນນີ້ມາແລ້ວກໍເສົ້າທັງໝົດເນາະ. ບໍ່ມີໃຜທີ່ຢາກເປັນຈັກຄົນ ຫ້າມບໍ່ໄດ້ ເຖິງເວລາໃບໄມ້ຊິຫຼົ່ນເນາະ. ພວກຍັງມີຊີວິດຢູ່ນີ້ ກິນ ຫາໄດ້ກໍກິນ ຢາກມ່ວນມ່ວນ ຂໍແຕ່ວ່າເຮົາສຸຂະພາບແຂງແຮງ ຄັນສຸຂະພາບບໍ່ແຂງແຮງກໍບໍ່ເປັນທ່າອີກແລ້ວເນາະພີ່ນ້ອງ. ທີ່ວ່າແມ່ຢູທູບລາວກໍຍັງເຄີຍເປັນຄືກັນ ຕັ້ງແຕ່ຈັກຂວບມາແມ່ຢູທູບລາວບໍ່ເຄີຍໄຂ້ແຮງ ບໍ່ເຄີຍປ່ວຍ ບໍ່ເຄີຍເປັນພີ່ນ້ອງ ແລ້ວແຕ່ດ້ວຍບຸນດ້ວຍຄຸນນະເນາະ. ແຕ່ວ່າມາອາຍຸແລ່ນເຂົ້າມາ 50 ກວ່າໆນີ້ ລາວເປັນເດ້ບາດນີ້ ເປັນໜັກແລ້ວບາດນີ້ ລົ້ມຄາທີ່ເລີຍພີ່ນ້ອງ ແມ່ຢູທູບ ເປັນວິນເດ້ ຕັນສົ່ງຫຼຸດ ຕັນສົ່ງຂຶ້ນ ນ້ຳຕານຫຼຸດ ເລືອດໜຽວ ເລືອດຈາງ ແຫວ້ ເຂົ້າມາຫຼາຍແທ້ໆບາດນີ້ ຄຸຍດາງເຂົ້າມາເລີຍເນາະ. ງ່າຍ ໄປກວດເບິ່ງເນາະ ອຸ້ຍ ສີ່ຢ່າງພີ່ນ້ອງເອີຍ. ຄືວ່າແມ່ຢູທູບລາວຈະບໍ່ໄດ້ມາຫາເງິນປານນີ້ໄດ໋ນີ້ ຈະບໍ່ໄດ້ມາທຳງານປານນີ້ ໄປຢາກ ມັນນີ້ລາວໄປກວດເບິ່ງ ແຕ່ວ່າເຮົາກິນຫວານກິນຢາໄປ ດຽວກໍເຊົາ ສັກຫວານສັກຢາ ກໍບໍ່ແຮງປານໃດ. ວ່າເດີ ແຕ່ວ່າແມ່ຢູທູບລາວ ຊຸມື້ລາວກໍຄະລຳກິນຄະລຳຢາກ ເພື່ອຊີວິດຕົວເອງເນາະ ຂອງພໍກິນລາວກໍກິນ ຂອງບໍ່ພໍກິນລາວກໍບໍ່ໄດ້ກິນ ລາວກໍຢາກ ເພື່ອເຈັບເພື່ອໄຂ້ເນາະພີ່ນ້ອງເນາະ. ເຈັບໄຂ້ແລ້ວກໍເປັນເຮົາເອງ ຢາກປົວຢາກປິ່ນກັນເນາະ ບໍ່ມີເງິນມີທອງ ຈັ່ງວ່າຫັ້ນຕິ ພີ່ນ້ອງເອີຍ. ຄັນບໍ່ມີເງິນຖືວ່າແຍ່ໂລດເດ້ ແຕ່ລະຄົນໄປກໍໄດ້ ເພາະວ່າໝູ່ວ່າໂຕ ເງິນນີ້ເອົາຊີວິດເຮົາໄວ້ກໍວ່າໄດ້. ແມ່ນຢູ່ ຄັນຂ້າຊິຕາຍແລ້ວ ເງິນ 100 ລ້ານ 10 ລ້ານ ເຂົາກໍບໍ່ຍັງ ຄືແມ່ນຢູ່ ກໍແມ່ນຄວາມເຂົາຢູ່ ຄັນເຂົາຢື້ໄວ້ໄດ້ ເຮົາກໍຢື້ໄວ້ກ່ອນເນາະ ແມ່ນບໍ່ ເຈົ້າວ່າ ຢື້ພໍໄດ້ ເຮົາກໍຢື້ໄວ້ກ່ອນ. ໂອ້ຍ ຢ່າໄປຊີຣຽສ ຢ່າໄປຄຽດໄປຂົມໃຫ້ໝູ່ໃຫ້ກອງ ໃຫ້ເອື້ອຍໃຫ້ນ້ອງເດີພີ່ນ້ອງ ຢ່າໄປຄຽດ. ຮົາມີຊີວິດເຮົາກໍຖືກກັນໄວ້ ດີນຳກັນໄວ້ ບໍ່ຕ້ອງໂນ່ນນີ້ນັ້ນ. ຕາຍໄປກໍແລ້ວໄປ ເຈົ້າຕາຍກ່ອນຂ້ອຍ ຂ້ອຍຕາຍກ່ອນເຈົ້າກໍບໍ່ຈັກເນາະ. ພໍແລ້ວບໍ່ສ່ຳນີ້ ມົວແຕ່ສຽງເນາະ ກິນບໍ່ເບິດດອກສ່ຳນີ້. ແຕ່ວ່າເວລາເປັນຄົນຍັງມີຊີວິດຢູ່ ຮັກກັນໄວ້ ມີອີ່ຫຍັງກໍຮັກກັນໄວ້ດີກວ່າ ດີກວ່າທີ່ສຸດ ບໍ່ຂາດທຶນ ໄດ້ກຳໄລ ຮັກກັນໄວ້ນີ້ພີ່ນ້ອງ. ຄົນອື່ນຄືກັນ ຖ້າຄົນອື່ນອີ່ສັງມັນກໍບໍ່ຄືເອື້ອຍນ້ອງເຮົາດອກພີ່ນ້ອງເອີຍ. ພີ່ນ້ອງຮ້າຍແສນຊັ້ນບໍ່ຂາດກັນ ຄືເຂົາວ່າແຫຼະເນາະ. ຊິລຸກອີກກ່ອນເດີພີ່ນ້ອງເດີ.